ສະບາຍດີລູກຄ້າ, ມື້ນີ້ແມ່ຄ້າຈະມາຈັດໂປລອບສຸດທ້າຍແລ້ວເດີ, ລອບສຸດທ້າຍແລ້ວເນາະ. ສຳລັບໂປຊຸດມັດໝີ່ເນາະ ໂຕນີ້ເນາະ, ຊຸດມັດໝີ່ງາມໆເດີລູກຄ້າ, ຊຸດມັດໝີ່ງາມໆແບບນີ້ເນາະ ແມ່ນລາຄາ 1 ລ້ານກີບລູກຄ້າ. ຊຸດມັດໝີ່ງາມໆ 1 ລ້ານກີບເນາະ, ລູກຄ້າມັກແຄປຮູບອິນບັອກຫາແມ່ຄ້າເນາະ, ແຄປຮູບກ່ອນ ແມ່ນໄດ້ກ່ອນເດີ, ແຄປຮູບແລະອິນບັອກມາເລີຍ, ແມ່ຄ້າຈະແຖມຫົວສິ້ນຟຣີໃຫ້ໜຶ່ງຫົວສິ້ນເລີຍເນາະ, ແຖມຫົວສິ້ນງາມໆເຂົ້າກັນໃຫ້ໜຶ່ງຫົວສິ້ນເລີຍເນາະ. ມັກແລ້ວແມ່ນແຄປຮູບມາເລີຍເດີລູກຄ້າເດີ, ສິ້ນງາມໆແບບນີ້ເນາະ, ມີບໍ່ຫຼາຍເດີລູກຄ້າ, ມີບໍ່ຫຼາຍແລ້ວເນາະ ໂຕນີ້ເນາະ. ໂຕນີ້ມີບໍ່ຫຼາຍແລ້ວເນາະ ໂຕນີ້ເນາະ, ງາມເດີລູກຄ້າ, ແຄປຮູບແລະອິນບັອກມາເລີຍເນາະ, ແຄປຮູບແລະອິນບັອກມາເລີຍເດີລູກຄ້າເດີ, ເພາະວ່າໂຕນີ້ແມ່ນເຄື່ອງສະຕັອກຢູ່ຮ້ານວຽງຈັນເນາະ, ແມ່ຄ້າເອົາມາເຊວອອກເນາະ, ແຄປຮູບແລະອິນບັອກມາເລີຍລູກຄ້າ. ແຄປຮູບເລີຍເດີລູກຄ້າ, ລອບສຸດທ້າຍແລ້ວເນາະ, ໂຕນີ້ຈະເປັນເຄື່ອງທີ່ແມ່ຄ້າເອົາມາຈາກຮ້ານສະຕັອກຢູ່ຮ້ານວຽງຈັນເນາະ, ແມ່ຄ້າມາເຊວອອກຈະໝົດແລ້ວເນາະ, ບໍ່ມີແລ້ວເດີລູກຄ້າ, ແຄປຮູບເລີຍເນາະ, ງາມເນາະ, ສິນຄ້າງາມ ບໍ່ມີຕຳໜິເນາະ, 1 ລ້ານກີບເທົ່ານັ້ນເດີລູກຄ້າ, ແຄປຮູບອິນບັອກມາເລີຍເນາະ, ແຄປຮູບອິນບັອກມາເລີຍເດີລູກຄ້າ. ໂຕນີ້ຈະເປັນສີກົມເນາະລູກຄ້າເນາະ, ສີກົມງາມໆແບບນີ້ເດີ. ໂຕນີ້ສະເພາະໂຕນີ້ມັນຕີນລູກດຽວເດີເນາະ, ທຸກຜືນມັນຕີນສອງລູກ ແຕ່ວ່າຜືນນີ້ຈະເປັນຕີນລູກດຽວເນາະ. ຖ້າລູກຄ້າມັກແຄປຮູບເລີຍເນາະ, ແມ່ຄ້າແຖມຫົວສິ້ນໃຫ້ຟຣີເລີຍເນາະ. ສີກົມເດີລູກຄ້າເດີ, ສີກົມເນາະໂຕນີ້ເນາະ, ສີກົມດຳເນາະ, ຜ້າບ່ຽງຕັນງາມໆແບບນີ້, ແຄປຮູບເລີຍລູກຄ້າ, ແຄປເລີຍເດີ. ໂຕນີ້ຈະເປັນລາຍມ້າເດີ ລາຍມ້ານ້ອຍເນາະ ໂຕນີ້ເນາະ, ລາຍໝ່ອມມ້ານ້ອຍເນາະ, ງາມໆເດີເນາະ, ສິນຄ້າຈະງາມ ບໍ່ມີຕຳໜິເນາະ. ຖ້າວ່າລູກຄ້າຢູ່ຕ່າງແຂວງແມ່ນມີຄ່າສົ່ງເດີລູກຄ້າ, ລູກຄ້າມີຄ່າສົ່ງເນາະ. ຄັນວ່າລູກຄ້າຢູ່ຕ່າງແຂວງເນາະ, ຄ່າສົ່ງເລີ່ມຕົ້ນ 20,000 ກີບລູກຄ້າ. ຖ້າລູກຄ້າຊື້ສອງຊຸດແມ່ນແມ່ຄ້າຈະຝາກໃຫ້ຟຣີເນາະ, ຖ້າເອົາສອງຊຸດແມ່ຄ້າຈະຝາກໃຫ້ຟຣີເດີລູກຄ້າເດີ. ຖ້າເອົາຊຸດດຽວແມ່ນຈ່າຍຄ່າຝາກເອງເນາະ 20,000 ກີບເນາະ. ແມ່ຄ້າຢູ່ຫຼວງພະບາງເນາະລູກຄ້າ, ແມ່ຄ້າຢູ່ຫຼວງພະບາງເດີ. ແຄປຮູບແລະອິນບັອກມາເລີຍເນາະ. ອັນນີ້ເປັນສີດຳເດີລູກຄ້າເດີ, ພື້ນມັນຈະເປັນສີດຳເນາະ, ແຕ່ວ່າມັນຈະປົນໄມ້ສີຂຽວໜ້ອຍໜຶ່ງເນາະ ໂຕນີ້ເນາະ. ພື້ນມັນຈະເປັນແບບນີ້ເລີຍເນາະ, ສີແທ້ງາມແບບນີ້ເນາະລູກຄ້າເນາະ. ແລະໂຕນີ້ຈະເປັນພື້ນສຸດທ້າຍແລ້ວເດີລູກຄ້າ, ພື້ນສຸດທ້າຍສຳລັບຊຸດຜ້າບ່ຽງເນາະລູກຄ້າເນາະ, ເປັນພື້ນສຸດທ້າຍສຳລັບຊຸດຜ້າບ່ຽງເນາະ. ລູກຄ້າມັກລະແຄປຮູບເລີຍເດີລູກຄ້າເດີ, ແຄປເລີຍເນາະ ໂຕນີ້ເນາະ, ແຄປລະອິນບັອກມາເລີຍ, ແມ່ຄ້າແຖມຫົວສິ້ນງາມໆໃຫ້. ແລະຕໍ່ມາຈະເປັນແບບວ່າເປັນສິ້ນປ່ຽວເນາະ, ສິ້ນມັດໝີ່ເດີລູກຄ້າ, ສິ້ນມັດໝີ່ເປັນສິ້ນປ່ຽວເນາະລູກຄ້າເນາະ. ໂຕນີ້ແມ່ຄ້າຈະມາປ່ອຍລາຄາ 600,000 ກີບເນາະ, 600,000 ກີບລູກຄ້າ, 600,000 ກີບເນາະ. ແຄປຮູບແລະອິນບັອກມາເລີຍເນາະ, ສິນຄ້າຈະງາມເດີລູກຄ້າ, ສິນຄ້າຈະງາມ ບໍ່ມີຕຳໜິຫຍັງເນາະ, 600,000 ກີບລູກຄ້າ. ແຄປກ່ອນໄດ້ກ່ອນເນາະ, ເພາະວ່າມັດໝີ່ນີ້ມີບໍ່ຮອດຫ້າຜືນເນາະ ສຳລັບສິ້ນປ່ຽວເນາະ. ສິ້ນປ່ຽວ 600,000 ກີບ, ແຄປຮູບເລີຍເນາະ, ມີແຕ່ຫ້າຜືນເນາະ, ບໍ່ມີຫຼາຍເນາະ, ແຄປຮູບເລີຍລູກຄ້າ, ແຄປເລີຍເນາະ, ໜຶ່ງ ສອງ ສາມເນາະ, ແຄປເລີຍເນາະລູກຄ້າເນາະ. ໂຕນີ້ຈະເປັນສີບົວປູນເດີລູກຄ້າ, ສີບົວປູນງາມໆເນາະ. ຄັນຖ້າເຢິງເຕັມຜືນກໍຈະແຮ່ງງາມກວ່ານີ້ເນາະ, ຖ້າເຢິງເຕັມຜືນກໍຈະງາມໆແບບນີ້ເນາະລູກຄ້າເນາະ, ງາມເນາະໂຕນີ້ເນາະ. ໂຕນີ້ເປັນສີມ່ວງເດີລູກຄ້າ, ສີມ່ວງງາມຫຼາຍເນາະ, ໂຕນີ້ແມ່ຄ້າມັກເນາະ ໂຕນີ້ເນາະ, ແມ່ຄ້າມັກແຮງໂຕນີ້ນະ. ສີມັນຈະແບບວ່າສີກົມກືນເດີລູກຄ້າ, ງາມແທ້ງາມວ່າເນາະ, 600,000 ກີບ ຫາໃສ່ບໍ່ໄດ້ເດີລູກຄ້າເດີ, 600,000 ກີບ ຫາໃສ່ບໍ່ໄດ້ເນາະ. ໂຕນີ້ແຄປຮູບເລີຍເນາະ, ແຄປຮູບເລີຍເດີລູກຄ້າເດີ. ສຳລັບສິ້ນປ່ຽວແມ່ນແມ່ຄ້າຈະບໍ່ໄດ້ແຖມຫົວສິ້ນໃຫ້ເດີລູກຄ້າ, ສິ້ນປ່ຽວແມ່ນເຮົາຈະບໍ່ໄດ້ແຖມຫົວສິ້ນເນາະ. ຖ້າວ່າລູກຄ້າຢາກໄດ້ຫົວສິ້ນແມ່ນສັ່ງເພີ່ມເນາະ ໂຕນີ້ເນາະ, ຫົວສິ້ນເນາະ, ເອົາຫົວສິ້ນແມ່ນສັ່ງເພີ່ມເນາະ ໂຕນີ້ເນາະ, ເຮົາບໍ່ໄດ້ແຖມຫົວສິ້ນໃຫ້ສຳລັບສິ້ນປ່ຽວເນາະ. ມີແຕ່ສ່ຳນີ້ລະເດີລູກຄ້າເດີ, ສຳລັບສິ້ນປ່ຽວແມ່ນມີແຕ່ສ່ຳນີ້ເນາະ. ຖ້າວ່າລູກຄ້າມັກຜືນໃດແມ່ນແຄປຮູບແລະອິນບັອກຫາແມ່ຄ້າເນາະ, ແມ່ຄ້າຂໍໂຊສິ້ນແດ່. ອຸ້ຍ ສິ້ນງາມໆນີ້ມັນບໍ່ໄດ້ລີດເນາະລູກຄ້າເນາະ. ສິ້ນງາມໆໂຕນີ້ຈະມີສິ້ນເນາະ, ມີສິ້ນເດີ, ຂໍປິດດ້ວຍສິ້ນໂຕນີ້ເນາະ, ມີສິ້ນແລະຜ້າບ່ຽງງາມໆໂຕນີ້ເນາະ, ແຄປຮູບເລີຍ. ສິ້ນລາຍຜ້າແພງາມໆໂຕນີ້ເນາະ ໂຕຈິງຈະງາມແບບນີ້ເລີຍເນາະ 1 ລ້ານກີບລູກຄ້າ 1 ລ້ານກີບ ແຄປຮູບອິນບັອກຫາແມ່ຄ້າເລີຍເນາະ. ລູກຄ້າມັກກໍແມ່ນແຄປຮູບອິນບັອກຫາແມ່ຄ້າເລີຍເນາະ. ສິ້ນໂຕຈິງຈະງາມເດີລູກຄ້າ ຈະງາມລະອຽດເນາະລູກຄ້າເນາະ. ໂອເຄ ຖ້າວ່າລູກຄ້າມັກໂຕໃດແມ່ນແຄປຮູບອິນບັອກມາເລີຍເນາະ. ຂໍຂອບໃຈກັບລູກຄ້າເນາະ ທີ່ວ່າກົດໄລ ຕິດຕາມຊົມ ແລະ ອຸດໜູນແມ່ຄ້າຕະຫຼອດເນາະ. ຮ້ານແມ່ຄ້າມີສອງສາຂາເດີລູກຄ້າ ສາຂາໜຶ່ງຢູ່ຫຼວງພະບາງເນາະ ສາຂາສອງແມ່ນຢູ່ວຽງຈັນ ນະຄອນຫຼວງວຽງຈັນເນາະ ທ່ານາແລ້ງເດີລູກຄ້າເດີ. ລູກຄ້າຢາກເຂົ້າໄປເບິ່ງຕົວຈິງແມ່ນສາມາດເຂົ້າໄປໄດ້ເນາະ ບ້ານດົງໂພສີເນາະ ຮ້ານຄຳວົງສາເດີລູກຄ້າເດີ. ຂອບໃຈຫຼາຍໆເນາະ ທີ່ວ່າອຸດໜູນແມ່ຄ້າຕະຫຼອດເນາະ. ຖ້າວ່າລູກຄ້າມັກ ຫຼືວ່າສົນໃຈໂຕໃດແມ່ນແຄປຮູບ ແລະ ອິນບັອກຫາແມ່ຄ້າເລີຍເນາະ. ບາຍບາຍ.